ບາຍດີເພື່ອນໆ ຈາກອາລີຟາມເນາະ, ມື້ນີ້ກໍມາສົ່ງຕູ້ຟັກໄຂ່ເນາະ ລຸ້ນພັນ 56 ໜ່ວຍເດີເຈົ້າເດີ ເກຣດເອ ເຕັມສະເປັກເຈົ້າ ໂຕນີ້ເນາະ. ສຳລັບອາລີຟາມເຈົ້າ ຜະລິດຕູ້ຟັກໄຂ່ເຈົ້າເນາະ ສົ່ງຂາຍທົ່ວປະເທດເດີເຈົ້າເດີ ນັບຕັ້ງແຕ່ 80 ໜ່ວຍ 112 176 352 528 ໜ່ວຍ 1056 ໜ່ວຍ 2000 3000 ມີເບິດເດີເຈົ້າເດີ. ເວລາເລືອກຊື້ຕູ້ຟັກໄຂ່ ອາລີຟາມຢ້ຳແລ້ວຢ້ຳອີກເດີເຈົ້າເດີ ການເລືອກຊື້ຕູ້ຟັກໄຂ່ມັນມີຫຼາກຫຼາຍເກຣດ ເຖິງຂະໜາດຊິສ່ຳດຽວກັນກໍຊ່າງ ມັນຈະມີລາຄາແຕກຕ່າງກັນ ຍ້ອນຫຍັງ? ຍ້ອນວ່າອາໄຫຼ່ທີ່ເຮົາໃສ່. ສະນັ້ນ ອາລີຟາມຈຶ່ງຈັດເກຣດ A B C D ເນາະ. ຍົກຕົວຢ່າງຄືຕູ້ 1000 ໜ່ວຍ ຕູ້ 176 ໜ່ວຍຈັ່ງຊີ້ເນາະ ກໍຈັດໃຫ້ເປັນໝວດໝູ່ຄືກັນເລີຍເຈົ້າ A B C D. 1000 ໜ່ວຍກໍສາມາດເຮັດໄດ້ A B C D ຄືກັນເດີເຈົ້າເດີ. ແຕ່ອາລີຟາມແນະນຳ ຖ້າຫາກພໍມີງົບເອົາລຸ້ນເກຣດ A ເພາະວ່າພັດລົມນີ້ເຮົາຈະໃຊ້ພັດລົມຮາຕາລິເຈົ້າ ມັນທົນກວ່າພັດລົມຈີນຫຼາຍເທົ່າເລີຍລະເຈົ້າເນາະ. ແນ່ນອນວ່າລາຄາມັນອາດຈະມີລາຄາຢູ່ ແຕ່ວ່າຂໍ້ດີຂອງມັນຄືໜ້ອຍນັກທີ່ມັນຈະຕາຍເຈົ້າເນາະ. ເຮັດມານີ້ ອາລີຟາມເຮັດມາເກືອບ 10 ປີແລ້ວ ປັດຈຸບັນນີ້ເຈົ້າເນາະ ກໍຖືວ່າໜ້ອຍ ຖ້າສະເລ່ຍໃສ່ກັບອັນນັ້ນ ຕູ້ຟັກໄຂ່ທີ່ສ້າງດ້ວຍພັດລົມຈີນເຈົ້າເນາະ. ສະນັ້ນໃຊ້ງານທົນທານຫຼາຍເຈົ້າເນາະ ມັນເພເທື່ອໜຶ່ງມາ ມັນມີຜົນຕໍ່ໄຂ່ເຈົ້າເນາະ. ແລ້ວກະຖັງພົ່ນໝອກຈະເປັນຖັງພົ່ນໝອກແບບສະເພາະຂອງມັນເຈົ້າ ບໍ່ແມ່ນແບບຈຸ່ມໃສ່ຖາດນ້ຳ. ຈຸ່ມໃສ່ຖາດນ້ຳລາຄາຖືກເຈົ້າເນາະ ແຕ່ວ່າແນ່ນອນວ່າມັນກໍຈະແລກດ້ວຍ ໜຶ່ງ ພົ່ນບໍ່ແຮງ ສອງ ມາອາດຈະຕາຍໄວເຈົ້າເນາະ ແຕກຕ່າງຈາກຖັງພົ່ນໝອກ. ຂອບໃຈຫຼາຍໆທີ່ຕິດຕາມຮັບຊົມເດີເຈົ້າເດີ ເບິ່ງຣີວິວຕື່ມໃນໂພສເດີເຈົ້າເດີ.